ກ່ຽວກັບເລື່ອງນະໂຍບາຍການສົ່ງເສີມການນຳໃຊ້ລົດ EV ເນາະ ທາງລັດຖະບານເນາະ ກໍຄືທາງສະພາແຫ່ງຊາດ ກໍໄດ້ເຮັດວຽກຮ່ວມກັນ, ໂດຍສະເພາະໃນໄລຍະຜ່ານມານັ້ນເນາະ ທາງລັດຖະບານກໍໄດ້ມີຍຸດທະສາດການນຳໃຊ້ພະລັງງານສະອາດ, ນະໂຍບາຍການສົ່ງເສີມການນຳໃຊ້ລົດ EV ເລກທີ 08 ເນາະ ທັບ ລບ ແລະ ຢູ່ໃນນັ້ນສະພາແຫ່ງຊາດຂອງພວກເຮົາກໍໄດ້ມີມະຕິເລກທີ 03/ສປຊ ວ່າດ້ວຍການແກ້ໄຂຂໍ້ຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ. ລັດຖະບານໄດ້ແຕ່ງຕັ້ງຄະນະຊີ້ນຳລະດັບຊາດເນາະ ແລ້ວກໍມີກອງເລຂາໃນການເຮັດວຽກເນາະ ເພື່ອວ່າສ້າງນະໂຍບາຍຂຶ້ນມາໃຫ້ມັນແທດເໝາະກັບສັງຄົມຢູ່ໃນປັດຈຸບັນນີ້ ໃນການສົ່ງເສີມການນຳໃຊ້ລົດ EV ໂດຍສະເພາະກໍແມ່ນຮ່າງແຜນພັດທະນາແມ່ບົດ EV Roadmap ເພື່ອບັນລຸໃຫ້ ສປປ ລາວເນາະ ໃນປີ 2030 ນີ້ ມີຜູ້ຊົມໃຊ້ລົດ EV ໃຫ້ເຖິງ 30%. ຊຶ່ງວ່າຖ້າຖາມວ່ານະໂຍບາຍດັ່ງກ່າວນັ້ນຈະຊ່ວຍຊຸກຍູ້ສົ່ງເສີມໃນດ້ານເສດຖະກິດສັງຄົມ ແລະ ສິ່ງແວດລ້ອມຄືແນວໃດ, ຂ້າພະເຈົ້າຄິດວ່ານີ້ບໍ່ແມ່ນພຽງແຕ່ປະເທດລາວເນາະ, ນີ້ມັນເປັນການປ່ຽນແປງໃໝ່, ການປ່ຽນແປງໃບໜ້າໃໝ່ຂອງທົ່ວທັງໂລກເນາະ. ຊຶ່ງວ່າໃນໄລຍະຜ່ານມາເນາະ ລັດຖະບານເນາະ ກໍໄດ້ສົ່ງເສີມການລົງທຶນໃນການສ້າງໂຮງງານຜະລິດຊິ້ນສ່ວນ ອຸປະກອນເນາະ ອາໄຫຼ່ຂອງລົດໄຟຟ້າ ແລ້ວກໍໃຫ້ນະໂຍບາຍທາງດ້ານພາສີອາກອນການນຳເຂົ້າລົດໄຟຟ້າ ແລະກະອຸປະກອນຂອງລົດໄຟຟ້າເນາະ ແລ້ວກໍໄດ້ຜ່ອນຜັນອາກອນກຳໄລ, ຄ່າເຊົ່າສຳປະທານທີ່ດິນ, ລະບົບສະຖານີສາກລົດເນາະ ແລະກໍໄດ້ເບິ່ງນະໂຍບາຍກ່ຽວກັບການເສຍຄ່າທຳນຽມທາງທີ່ຕ່ຳກວ່າລົດນ້ຳມັນ 30%. ຊຶ່ງວ່າໃນນີ້ເນາະ ກໍໄດ້ສອດຄ່ອງໄປຕາມກົດໝາຍວ່າດ້ວຍສົ່ງເສີມການລົງທຶນ, ກົດໝາຍພາສີ ແລະ ກົດໝາຍຄຸ້ມຄອງສ່ວຍສາອາກອນ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ. ຂ້າພະເຈົ້າເຫັນວ່າການສົ່ງເສີມການນຳໃຊ້ລົດ EV ເນາະ ທີ່ຫຼັກໆທີ່ສຳຄັນເລີຍ ພວກເຮົາກໍຮູ້ກັນດີຢູ່ວ່າປະເທດລາວເຮົາເປັນປະເທດທີ່ວ່າບໍ່ສາມາດຜະລິດນ້ຳມັນໄດ້ເນາະ, ຊຶ່ງວ່ານີ້ເປັນອີກຕົວກຳເນີດໜຶ່ງເນາະ ທີ່ວ່າຈະໄດ້ປ່ຽນແປງໃບໜ້າໃໝ່ຂອງປະເທດລາວເຮົາ. ພວກເຮົາກຳນົດນະໂຍບາຍນີ້ກໍເພື່ອຫຼຸດຜ່ອນການນຳເຂົ້ານ້ຳມັນເຊື້ອໄຟ ແລະ ຫຼຸດຜ່ອນການຮົ່ວໄຫຼຂອງເງິນຕາຕ່າງປະເທດເນາະ. ແລ້ວທີ່ສຳຄັນໄປກວ່າຫັ້ນ ອັນນີ້ກໍເປັນໄລຍະຍາວ ກໍຄືຫຼຸດຜ່ອນມົນລະພິດທາງອາກາດເນາະ. ສຳລັບບັນດາພວກທ່ານເອງເນາະ ພວກທ່ານກໍຈະໄດ້ຫຼຸດຜ່ອນລາຍຈ່າຍຢູ່ໃນຄອບຄົວຂອງພວກທ່ານ, ຊຶ່ງວ່າພວກເຮົາກໍຮູ້ຢູ່ແລ້ວເນາະວ່າການນຳໃຊ້ລົດ EV ນີ້ມັນປະຢັດກວ່າລົດນ້ຳມັນເຖິງ 10 ເທົ່າ ແລະ ທີ່ສຳຄັນໄປກວ່າຫັ້ນກໍຄືວ່າກໍຈະເປັນການສົ່ງເສີມເນາະ ສປປ ລາວ ທີ່ວ່າມີທ່າແຮງກ່ຽວກັບການຜະລິດໄຟຟ້າເນາະ, ອັນນີ້ກໍເປັນທ່າແຮງບົ່ມຊ້ອນຂອງປະເທດເຮົາ. ຂ້າພະເຈົ້າຄິດວ່າພື້ນຖານໂຄງລ່າງຂອງພວກເຮົາກໍຄືພວກເຮົາຮູ້ເນາະວ່າພວກເຮົາກໍຍັງມີເສັ້ນທາງທີ່ວ່າຍັງບໍ່ເອື້ອອຳນວຍຄວາມສະດວກໃນການນຳໃຊ້ລົດ EV ເນາະ, ຊຶ່ງວ່າໃນໄລຍະຜ່ານມາເນາະ ພວກເຮົາກໍມີມະຕິເລກທີ 165 ເນາະ ທີ່ກ່ຽວກັນກັບການຄຸ້ມຄອງການນຳໃຊ້ທາງຫຼວງ ທີ່ວ່າບໍ່ໃຫ້ບັນທຸກເນາະ ນ້ຳໜັກເກີນຄ່າມາດຕະຖານຫັ້ນເນາະ. ແຕ່ວ່າໃນໄລຍະຜ່ານມານັ້ນ ໂຕນີ້ນີ້ທາງລັດຖະບານ ແລະ ທາງສະພາແຫ່ງຊາດຂອງພວກເຮົານີ້ກໍຍັງສຸມໃສ່ໃນການຕິດຕາມກວດກາ ໃນການຈັດຕັ້ງປະຕິບັດເນາະ, ຊຶ່ງວ່າແນວໃດກໍຕາມແຕ່ ກ່ຽວກັບເລື່ອງພື້ນຖານໂຄງລ່າງເສັ້ນທາງເນາະ ກໍຢູ່ໃນແຜນພັດທະນາເສດຖະກິດຂອງພວກເຮົາ ທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່, ຊຶ່ງວ່າໂຕນີ້ເນາະ ກໍຢູ່ໃນແຜນທີ່ພວກເຮົາກຳລັງຮ່າງແຜນແມ່ບົດການນຳໃຊ້ລົດ EV ເນາະ, ໂຕນີ້ແມ່ນພວກເຮົາກໍໃຫ້ຄວາມສຳຄັນເປັນຢ່າງຍິ່ງ. ປັດຈຸບັນນີ້ເນາະ ກໍໄດ້ມີບໍລິສັດເນາະ ເອກະຊົນ ແລະ ລັດວິສາຫະກິດ ທີ່ໄດ້ຮັບອະນຸຍາດໃນການສ້າງຕັ້ງສະຖານີສາກລົດໃນຂອບເຂດທົ່ວປະເທດແມ່ນ 37 ບໍລິສັດເນາະ ແລະ ກໍມີສະຖານີສາກລົດ 183 ຈຸດເນາະໃນປັດຈຸບັນ, ແຕ່ຢູ່ໃນຫັ້ນ ຢູ່ນະຄອນຫຼວງວຽງຈັນມີ 108 ຈຸດ, ຫຼວງພະບາງເນາະມີຫົກຈຸດ, ໄຊຍະບູລີຫົກຈຸດເນາະ, ຈຳປາສັກແມ່ນ 12 ຈຸດ. ນອກຈາກນັ້ນພວກເຮົາກໍຍັງມີສະຖານີສາກລົດບັນທຸກຂະໜາດໃຫຍ່ ຊຶ່ງມີຢູ່ສອງຈຸດ ກໍຄືເມືອງຫົງສາ ແຂວງໄຊຍະບູລີ ແລະ ເມືອງເຊໂປນ ແຂວງສະຫວັນນະເຂດ. ຂ້າພະເຈົ້າເຫັນວ່າການຫັນມານຳໃຊ້ລົດ EV ເນາະ ເປັນໃບໜ້າໃໝ່ຂອງປະເທດເຮົາ, ມັນເປັນການລົງທຶນເພື່ອອະນາຄົດຂອງພວກເຮົາເອງ. ປັດຈຸບັນນີ້ພວກເຮົາກຳລັງເຫັນການປ່ຽນແປງໃໝ່ເນາະ, ບໍ່ວ່າຈະເປັນການຫຼຸດຜ່ອນມົນລະພິດທາງອາກາດເນາະ ຫຼືວ່າ ກໍຄືໃນການປະຢັດຄ່າໃຊ້ຈ່າຍທີ່ຢູ່ໃນຄອບຄົວຂອງບັນດາທ່ານເນາະ. ຂ້າພະເຈົ້າເຂົ້າໃຈວ່າບັນດາທ່ານເນາະ ທີ່ວ່າມີແຜນທີ່ຈະຫັນມານຳໃຊ້ລົດ EV ຍັງມີຄວາມກັງວົນໃຈເນາະ, ແຕ່ເຖິງຢ່າງໃດກໍຕາມແຕ່ ທາງສະພາແຫ່ງຊາດເນາະ ກໍຄືທາງລັດຖະບານບໍ່ໄດ້ນິ່ງນອນໃຈ, ພວກເຮົາກຳລັງເລັ່ງໃສ່ປັບປຸງນະໂຍບາຍເນາະ ການສົ່ງເສີມ ແລະ ເບິ່ງມາດຕະການໃດທີ່ວ່າຈະຊ່ວຍຫຼຸດຜ່ອນຄວາມສ່ຽງເນາະ ທີ່ອາດຈະເກີດຂຶ້ນ, ບໍ່ວ່າທີ່ຈະເກີດຂຶ້ນຢູ່ໃນສັງຄົມ ຫຼື ສິ່ງແວດລ້ອມ, ແມ່ນພວກເຮົາກໍຈະມີມາດຕະການປ້ອງກັນ ເພື່ອວ່າບໍ່ໃຫ້ເປັນຜົນກະທົບໃນໄລຍະຍາວ. ຂ້າພະເຈົ້າໝັ້ນໃຈວ່ານະໂຍບາຍສີຂຽວນີ້ຈະເປັນນະໂຍບາຍທາງອອກໃຫ້ກັບ ສປປ ລາວເນາະ, ຊຶ່ງວ່າກໍຢາກເຊີນຊວນເນາະ ໃຫ້ພໍ່ແມ່ປະຊາຊົນເນາະ ຫັນມານຳໃຊ້ລົດ EV ເນາະ ເພື່ອເປັນການປະກອບສ່ວນເຮັດໃຫ້ ສປປ ລາວເນາະ ເປັນປະເທດທີ່ມີຄວາມປອດໄພ, ຍືນຍົງ ແລະ ກໍເຮັດໃຫ້ເສດຖະກິດຂອງ ສປປ ລາວນັ້ນມີຄວາມໝັ້ນຄົງ.